ເຊກອງ. ຜ່ານມື້ນີ້ແລ້ວຈຶ່ງ ອັນນີ້ພາແຕ່ພາແງນຂຶ້ນເດ້ ພາແງນຂຶ້ນ ບໍ່ລົດລົງເລີຍເນາະ. ໂອ້ຍ ບໍ່ແມ່ນຕົວນີ້ບໍ່? ຊິຮອດແລ້ວເດ້ ນ້ອງເປັດ ນ້ອງວິໂກ. ໂອ້ ໄຮ່ເທົ່າໃດເດ້ ເຂົາເຮັດ ໃຈຍິ່ງເຫຼືອເມື່ອໄດ້ມາສາລະວັນ ເປັນເຂດ ແລະ ພູມ ກຳລັງໃນເຄິ່ງທາງແລ້ວ ຂອງທ່ານ ເດີນທາງຈາກສາລະວັນໄປເຊກອງ ຕິດຕາຝັງໃຈ ໄດ້ເຫັນກໍສຸກໃຈແລ້ວ ສາລະວັນສວຍງາມເລີດແລ້ວ ເຫັນແລ້ວໄປສ້າງງາມຕາ ໝາກພ້າວໜ້າໃສ ໃຜໆກໍສານຄືກັນ ສາວງາມນຳໝາກພ້າວຫວານ ສຽງຕົງກັນໂຕໂຕເອງເອງ ວັດທະນະທຳ ຍັງຖືຮີດເກົ່າທຸກອັນ ເມືອງທ່າແຕງ ຈິດໃຈຜູ້ຄົນຖິ່ນນັ້ນ ຄວາມສຳພັນບໍ່ມີໄມຕີ ໂອ້ ງາມແທ້ເດ ດິນແດນຖິ່ນສາລະວັນ ສາຍນ້ຳເຊໂດນໄຫຼຜ່ານ ງາມລຳທານສາຍເຊຄົດໂຄ້ງ ກິນປີ້ງໄກ່ໃຫຍ່ ດື່ມເຫຼົ້າຂາວກັບສາວເມືອງຄົງ ມ່ວນແທ້ເດ ຍາມຟ້ອນລຳ ເບຍລົງສາລະວັນບ້ານເຮົາ. ນີ້ກໍຄືເສັ້ນທາງເລາະຕົວເມືອງທ່າແຕງ. ເຖິງຍາມຕ້ອງຈາກລາເຈົ້າໄປຢູ່ທາງໄກ ວັນໜຶ່ງຈະຫວນມາໃໝ່ ຈາກໄປແຕ່ພຽງກາຍຍາ ສາລະວັນນີ້ ຫຼາຍແນວດີເກີນຈະປະພັນ ຂ້າຢາກມາຕັ້ງຖິ່ນຖານ ຢູ່ຮ່ວມກັນສາລະວັນເຮົາເອງ. ໄປພຸ້ນ ໄປໃສ? ເຂົ້າໄປ ເຂົ້າໄປແຂວງເຂົາບໍ່? ແຂວງເຊກອງແມ່ນເນາະ. ເທດສະບານເມືອງທ່າແຕງ. ລົດຫົວລົດເມ. ໃຊ່. ໂອ້ ງາມແທ້ເດ ດິນແດນຖິ່ນສາລະວັນ ສາຍນ້ຳເຊໂດນໄຫຼຜ່ານ ງາມລຳທານສາຍເຊຄົດໂຄ້ງ ກິນປີ້ງໄກ່ໃຫຍ່ ດື່ມເຫຼົ້າຂາວກັບສາວເມືອງຄົງ ມ່ວນແທ້ເດ ຍາມຟ້ອນລຳວົງ ເບຍລົງສາລະວັນບ້ານເຮົາ. ເຖິງຍາມຕ້ອງຈາກລາເຈົ້າໄປຢູ່ທາງໄກ ວັນໜຶ່ງຈະຫວນມາ ຈາກໄປແຕ່ພຽງກາຍຍາ ສາລະວັນຖິ່ນນີ້ ຫຼາຍແນວດີເກີນຈະປະພັນ ຂ້າຢາກມາຕັ້ງຖິ່ນຖານ ຢູ່ຮ່ວມກັນສາລະວັນເຮົາເອງ. ສະຖານທີ່ທ່ອງທ່ຽວ. ນີ້ກໍຄືຈຸດພວກເຮົາຊິຂຶ້ນສະລິງ ເຊລຟີ. ນີ້ກໍຄືອຸປະກອນ. ຜູ້ບໍ່ຈັກນີ້ເດັກນ້ອຍເນາະ. ໂອ້ ລົດຄັນນີ້ຈັບຄັນເລັ່ງບໍ່ໄດ້ ຈັບແລ້ວຢາກດີດໂລດ. ນີ້ກໍຄືອຸປະກອນ ເຮົາຊິຂຶ້ນສະລິງ ເຫາະເຫີນເດີນອາກາດມື້ນີ້. ສວມອຸປະກອນ. ຂ້ອຍສາມາດຊິໄດ້ໃຕ້ກ້ອງ. ບໍ່ກ້າບໍ? ຫຼາຍຄົນກໍໂລດນະ. ເຂົ້າໄປກ່ອນ. ກໍໄດ້ ຂ້ອຍໄປກ່ອນກໍໄດ້. ສວມສະລິງອີກຄົນ. ເຊບຕີ້. ໂອ້ ໄດ້ອັນນີ້ໄປຂຶ້ນເສົາເນາະ ແລ້ວມີແຕ່ຮັດແອວຊື່ໆ. ເດີນລົງໄປ ເລີ່ມຈູດ. ໄປ ນີ້ ຕອນນີ້ທີມງານກຳລັງຊິລົງໄປຜະຈົນໄພ. ວ້າວ ຄວາມສູງປະມານຢູ່ 30 ກວ່າແມັດ. ໂອ້ ໜັກ. ກຳລັງຂຶ້ນສະລິງ ກຳລັງ ລົງມາກ່ອນ. ອັດແມັດ ແບບນີ້ ຈັບພີ່ນ້ອງ ຈັບມືດຽວກໍໄດ້. ນີ້ຄືເຈົ້າ ຈັບມືດຽວກໍໄດ້ ບໍ່ຈັບກໍໄດ້ ແຕ່ ກຳລັງຝຶກ ຊິໄປເນາະ ຊິໂດດເລີຍ. ຈັບຕົວນີ້ແຫຼະ ເຈັບ ມື ຈັບທາງນີ້ ມັນຊິ ຖ້າວ່າຈັບທາງນີ້ ເພາະອຸປະກອນມັນຕ່ຳ. ກ້າຢູ່ບໍ່? ກຽມໄປເອົາເກີບ. ພ້ອມແລ້ວບໍ່? ນັ່ງລົງ. ຢາຮູ! ວ້າວ! ວ້າວ! ຈັກແມັດນີ້ຄວາມໄກ? ໂອ້ຍແລ້ວ ໂອ້ຍແລ້ວ ລາວລົງມາອີກຄົນໜຶ່ງ. ມ່ວນເສີຍ ມ່ວນເສີຍ ໂອ້ຍ ບໍ່ໄດ້. ອັນ ລົງໄປຖ່າຍທາງໜ້າ. ວ້າວ ມ່ວນເສີຍ. ຢາກຖືໂທລະສັບກໍຢ່າມັນຕົກ. ຂຶ້ນສະລິງແລ້ວແລ້ວ. ກັບ ກັບ ໄປເລີຍ ກັບທະລຸ. ນີ້ຫຍັງທີ່ ແຂບໍ່? ມາແຂ ແມ່ນຕິແຂ ແຂບໍ່? ຮະ? ບໍ່ ຄືແຂເດ້ ບໍ່ ບໍ່ໃຊ່ແຂ ມາປອດເດີ. ຜູ້ໃດຢາກມາຂຶ້ນສະລິງໃກ້ໆນີ້ກໍມາເດີ ນີ້ ແຂວງເຊກອງ. ວ້າວ ມັນມີສະລິງໃຫ້ຂຶ້ນ ຄືເຮົາຄືແຂເລີຍເນາະ. ໄປຄິດເຮືອຖີບອັນນັ້ນເທົ່າໃດນະ? ຮະ? ເທົ່າໃດເກາະ? 15,000 ຖີບຈົນເມື່ອຍ. ມັນມີທຸກຢ່າງໃຫ້ຫຼິ້ນເນາະ. ມີຂີ່ ອີ່ຫຍັງເຂົາເອີ້ນອີ່ຫຍັງ ໝາກມຸດບໍ່? ຜ່ານໆ ຜ່ານທີ່ລົງແຕ່ສະລິງ ຮູ້ສຶກຈັ່ງໃດ? ເປັນຈັ່ງໃດ? ຮູ້ສຶກຈັ່ງໃດ? ທຳມະດາ ທຳມະດາບໍ່? ຕອນລົງທຳອິດເປັນຈັ່ງໃດ? ຕົກໃຈມາກເລີຍນະ. ໂອ້ຍ. ຕົງນີ້ແຫຼະ. ບໍ່ມີເກຍຊ່ອຍ ເດີ. ຍັງກິນຈົນເບິດບໍ່? ເມຍຂ້ອຍກິນເບິດແລ້ວ. ບໍ່ຈຳເປັນ. ຮັບປະທານອາຫານສຳເລັດ ຕອນນີ້ຊິກັບ. ນີ້ ຊິເດີນທາງໄປປາກຊ່ອງຕໍ່. ວ້າວ. ບໍ່ໄດ້ລືມຫຍັງຕິ? ໃສ່ເກີບໄປຈິງເດ້. ຕອນນີ້ພວກເຮົາສຳເລັດການທ່ຽວຢູ່ໜອງເປັດແລ້ວ ພວກເຮົາຊິເດີນທາງໄປປາກຊ່ອງຕໍ່ເນາະ.